ຕົບ ຕົບໃຫ້ເບິ່ງອີກຢູ່. ຄືສຽງມ່ວນແທ້ເມື່ອກີ້ນີ້ພີ່ນ້ອງເອີຍເນາະ. ໄປເລັງບັ້ງໄຟມື້ອື່ນບໍ່? ອໍ ສັດທາດຽວກັນບໍ່? ບ້ານດຽວກັນບໍ່? ແມ່ນ. ອໍ ບ້ານຕິດກັນ ສຳບ້ານດຽວ. ມັນຕ້ອງມີເກນຳເດ້ເນາະ. ແມ່ນແລ້ວ. ເກ ເກ ຮຶບ ລະວັງໄມ້ດຸດໃສ່ຫົວກັນເດີບັກຫຼ້າເອີຍ. ເນາະ ບໍ່ເປັນຫຍັງເນາະ. ພໍດີມື້ນີ້ທາງບ່າວຈັນວ່າຊິມາແຈ້ງທາງວັດເພິ່ນເນາະ. ພໍດີມີຂ່າວດີມາມອບໃຫ້ພີ່ນ້ອງເອີຍ ມື້ນີ້ເນາະ ບໍ່ວ່າຊິເປັນແຮ່ ເນາະ ໂທ້ ຕັດພາບມາທາງພີ້ບາດທີນີ້ພີ່ນ້ອງເນາະ ທາງບ່າວຈັນພາພີ່ພານ້ອງ ພາຜູ້ຮັບຜູ້ຊົມ FC ທັງຫຼາຍເນາະ ມາພີ້ບາດນີ້ພີ່ນ້ອງເອີຍເນາະ ຢູ່ພາຍໃນວັດບ້ານດົງໝາກຢາງ ບ້ານຂອງສາວແຕວເພື່ອນບ່າວຕຽງເພິ່ນເນາະ ພີ່ນ້ອງ. ມາຮອດແລ້ວກະສຽງເຄາະໄມ້ເຄາະຕອກ ສຽງປຸກປຸກປັກຢູ່ພີ່ນ້ອງເອີຍເນາະ ກຳລັງສ້າງສາ ຕໍ່ຍອດ ສ້າງກຸຕິວິຫານ ສ້າງວັດວາອາຮາມ ພີ່ນ້ອງເອີຍ ສ້າງສາລາໂຮງທຳວ່າຊັ້ນຊະ ພີ່ນ້ອງເນາະ. ຍັງຫຼາຍວ່າຊັ້ນຊະ ທີ່ຍັງຂາດແຄນເນາະ ພີ່ນ້ອງ. ເອົາ ກ່ອນອື່ນເນາະ ມື້ນີ້ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນຄືເກົ່າພີ່ນ້ອງເອີຍເນາະ ຫຼັງຈາກອອກມາແຕ່ບ້ານຂອງບ່າວອາດເນາະ ກະພີ່ແລະພີ່ນ້ອງເອີຍ ຂະລາດຂຶ້ນມາທາງພີ້ບາດທີນີ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ສຽງກອງຫາງເນາະ ບໍ່ແມ່ນເພິ່ນຊ້ອມບຸນບັ້ງຟົງບັ້ງໄຟບໍ່ບາດນີ້ພີ່ນ້ອງເອີຍ ຈັກວ່າມີງານບຸນໄປຈັກເນາະ ອັນນີ້ເນາະ. ເອົາ ພີ່ນ້ອງເນາະ ມື້ນີ້ທາງບ່າວຈັນກະບໍ່ແມ່ນວ່າມາມືເປົ່າ ມື້ນີ້ພີ່ນ້ອງເອີຍເນາະ ມາແຈ້ງຂ່າວດີໃຫ້ທາງວັດເພິ່ນເນາະ. ພໍດີມີທາງພໍ່ລຸງໃຈດີພີ່ນ້ອງເອີຍເນາະ ພໍ່ລຸງໃຈບຸນ ເພິ່ນຢູ່ທາງຝັ່ງຕ່າງປະເທດເນາະ ເພິ່ນຝາກໃຫ້ບ່າວຈັນເປັນສະພານບຸນໃຫ້ວ່າຊັ້ນຊະ ພີ່ນ້ອງເອີຍເນາະ ຕໍ່ຍອດໃນການສ້າງກຸຕິວິຫານ ສ້າງວັດວາອາຮາມ ສ້າງພະພຸດທະສາສະໜາ ພີ່ນ້ອງເອີຍ ສ້າງສາລາໂຮງທຳເນາະ ວັດບ້ານດົງໝາກຢາງວ່າຊັ້ນຊະ ພີ່ນ້ອງເອີຍ ອີກແຫ່ງໜຶ່ງມື້ນີ້ເນາະ. ພໍດີ ພໍດີມື້ນີ້ກະທາງບ່າວຈັນແວະທາງຮ້ານປູນແຮ່ຊາຍ ພີ່ນ້ອງເອີຍ ຫຼືວ່າຫີນຫັ້ນແຫຼະເນາະ ກະຕິດຕໍ່ທາງຮ້ານເພິ່ນຮຽບຮ້ອຍ ຂຽນໃບເຊັດມາຮຽບຮ້ອຍ ພີ່ນ້ອງເອີຍເນາະ. ພໍດີເບິດ 5 ລ້ານກວ່າໆເນາະ ທັງບວກຄ່ານ້ຳເມືອກນ້ຳມັນ ພີ່ນ້ອງເອີຍ. ໃນນັ້ນກະຊິມີຊາຍລົດໜຶ່ງເນາະ ແລ້ວກະຫີນລົດໜຶ່ງ ພີ່ນ້ອງເອີຍ ແລ້ວກະປູນໂຕນໜຶ່ງເນາະ ກະຖືວ່າເປັນສາມລາຍການ ຮອບນີ້ພີ່ນ້ອງເອີຍ ທີ່ບ່າວຈັນເນາະ ໄດ້ຮັບສະພານບຸນຈາກພໍ່ລຸງ ເພິ່ນມີຊື່ວ່າ ເອົາ ພີ່ນ້ອງເອີຍເນາະ ກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງພໍ່ລຸງຕຸ້ຍເນາະ ພໍ່ລຸງຕຸ້ຍ ແລະ ປ້າລອນ ພີ່ນ້ອງເອີຍ ສີລິພອນ ແລ້ວກະທາງນ້ອງຊາຍເພິ່ນນຳ ພີ່ນ້ອງເອີຍເນາະ ເພິ່ນຊື່ອ້າຍກີເຫຼືອງ ໄຊຍະ ໄຊຈະເລີນ ພີ່ນ້ອງເອີຍ ໄຊຈະເລີນສຸກເນາະ. ພໍ່ລຸງຕຸ້ຍ ແລະ ປ້າລອນ ສິລິພອນ ແລະ ອ້າຍກີເຫຼືອງ ໄຊຈະເລີນສຸກເນາະ ມີຢູ່ສາມທ່ານທີ່ເພິ່ນຮ່ວມສົມທົບ ແລະກະສົ່ງປັດຈິດປັດໄຈມາໃຫ້ເນາະ. ກໍຕ້ອງ ໂອ້ຍ ພີ່ນ້ອງເອີຍ ຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງພໍ່ລຸງຕຸ້ຍ ແລະ ປ້າລອນຫຼາຍໆເນາະ. ທີ່ມອບໝາຍໃຫ້ທາງບ່າວຈັນເນາະ ເປັນສະພານບຸນໃຫ້ໃນຄັ້ງນີ້ ພີ່ນ້ອງເອີຍເນາະ. ບ່າວຈັນກໍ ໂອ້ ສຸດແສນດີໃຈທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ ທີ່ໄດ້ເປັນສ່ວນໜຶ່ງຂອງການເຮັດບຸນໃນວັດແຫ່ງນີ້ເນາະ ພີ່ນ້ອງເນາະ. ກະຖືວ່າເປັນວັດທີ່ຍັງຫ່າງໄກ ແລະກະຍັງບໍ່ທັນມີສາລາໂຮງທຳວ່າຊັ້ນຊະ ພີ່ນ້ອງເອີຍເນາະ. ມີບຸນມີສິນ ກະຍັງບໍ່ມີໝ່ອງເຕົ້າໂຮມເນາະ ພີ່ນ້ອງເນາະ. ກໍຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນພໍ່ກັບແມ່ ພໍ່ລຸງຫຼາຍໆ ພີ່ນ້ອງເອີຍເນາະ ທີ່ຮ່ວມສົມທົບຕໍ່ຍອດເນາະ ສ້າງວັດສ້າງວາ ສ້າງພະພຸດທະສາສະໜາ ສ້າງບຸນສ້າງກຸສົນເນາະ ພີ່ນ້ອງເນາະ. ໃຫ້ຄົນລຸ້ນຫຼັງເນາະ ໃຫ້ວັດວາອາຮາມ ວັດບ້ານເຮົາ ເມືອງເຮົາ ພີ່ນ້ອງເອີຍເນາະ ກະໃຫ້ມີໝ່ອງກາບໄຫວ້ບູຊາ ວັດວາອາຮາມໃຫ້ຮຸ່ງເຮືອງເຮືອງເດີມເນາະ. ເອົາ ຈັ່ງໃດກໍຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນ ຂໍໃຫ້ທາງພໍ່ລຸງຕຸ້ຍ ແລະ ປ້າລອນ ແລະ ອ້າຍກີເຫຼືອງ ພີ່ນ້ອງເອີຍເນາະ ທີ່ເພິ່ນຢູ່ທາງຝັ່ງຕ່າງປະເທດ ກໍຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸກທາງກາຍທາງໃຈເດີເນາະ. ຂໍອະນຸໂມທະນາບຸນນຳຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ກັບແມ່ ແລະ ອ້າຍ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸກທາງກາຍທາງໃຈເນາະ. ປາດຖະໜາສິ່ງໃດ ຄິດສິ່ງໃດ ກະຂໍໃຫ້ສົມໃຈປາດຖະໜາເນາະ. ຄິດເງິນຂໍໃຫ້ໄດ້ເງິນເດີເນາະ ຄິດທອງຂໍໃຫ້ໄດ້ທອງ ເງິນໄຫຼນອງທອງໄຫຼມາໂຮມເຈົ້າ ພີ່ນ້ອງເອີຍເນາະ. ກະເປົາຢ່າເວັ້ນວ່າງເນາະ ຕື່ນມື້ເຊົ້າໃຫ້ໃສແຈ້ງຫຼັງຕາເວັນ ພີ່ນ້ອງເອີຍເນາະ. ຄວາມທຸກຄວາມໂສກ ຈົ່ງຫຼີກເວັ້ນໃຫ້ຫຼີກຫ່າງໄກໜີເນາະ. ຂໍໃຫ້ມີແຕ່ຄວາມອາຍຸໝັ້ນຂວັນຍືນ ສຸຂັງພະລັງໝັ້ນຍືນພັນຍືນເນາະ. ສາທຸ ພີ່ນ້ອງເອີຍ. ເນາະ ທາງບ່າວຈັນກະຊິມາຖ່າຍມາທຳມານີ້ກ່ອນ ລອບນີ້ ມື້ນີ້ເພິ່ນລົດບໍ່ວ່າງ ພີ່ນ້ອງເອີຍ. ມື້ອື່ນເພິ່ນວ່າແຕ່ເຊົ້າເນາະ ຊິເດີນຂະບວນມາສົ່ງ ເພາະວ່າມັນກະໄກເດ້ ພີ່ນ້ອງເອີຍ ໄກຈາກບ້ານນີ້ເນາະ. ເພາະວ່າບ້ານນີ້ແຖວນີ້ແຖວໃກ້ນີ້ບໍ່ມີ ພຸ້ນແຫຼະ ຕ້ອງສັ່ງພຸ້ນ ພີ່ນ້ອງເອີຍ. ເພິ່ນກໍໄດ້ບວກຄ່ານ້ຳມັນອີກ 300,000 ກີບເນາະ. ກະບໍ່ເປັນຫຍັງວ່າຊັ້ນຊະ ພໍດີ ພໍດີເງິນ 250 ຫຼຽນ ພີ່ນ້ອງເອີຍເນາະ ເປັນເງິນກີບເຮົາກະ 5 ລ້ານກວ່າໜ້ອຍໆ ພໍດີ ພໍດີເລີຍ ພີ່ນ້ອງເອີຍເນາະ. ດຽວມື້ອື່ນຊິເອົາບິນໃຫ້ພີ່ນ້ອງເບິ່ງຊົມອີກ. ໂອ້ ທາງນະ ຕ້ອງເຄັ່ງກົງເຄັ່ງກອງໄວ້ຢູ່ ພີ່ນ້ອງເອີຍເນາະ. ເອົາ ເຮົາໄປເບິ່ງໄປຊົມບັນຍາກາດທາງວັດເພິ່ນກ່ອນ. ເພິ່ນກຳລັງຕໍ່ເຕີມສ່ວນຫຼັງຄາຢູ່ ພີ່ນ້ອງເອີຍເນາະ. ປິ ໂອ້ຍ ມືດເດ້ ພີ່ນ້ອງເອີຍເນາະ. ຮ້ອນກໍຮ້ອນມື້ນີ້. ສຽງເພິ່ນຕີກອງຫາງ ພີ່ນ້ອງເນາະ ຟັງແລ້ວກໍ ໂອ້ ມ່ວນເດ້. ໂທ້ ເອົາ ມື້ນີ້ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ອັນນີ້ໜ້າຊິເປັນສ່ວນໂຕທີ່ເພິ່ນຊິເຮັດບັນໄດຂຶ້ນບໍ່ທາງນີ້ເນາະ ຫຼືວ່າທາງເພິ່ນຊິຂຶ້ນຂ້າງໃດເດ້ບັນໄດນີ້ ພີ່ນ້ອງເອີຍເນາະ. ເອົາ ກະຍັງຂາດຫຼາຍຢ່າງຫຼາຍແນວ ບໍ່ວ່າຊິເປັນແຮ່ຊາຍ ແລະ ປູນ ພີ່ນ້ອງເອີຍເນາະ ກະອຸປະກອນຕ່າງໆ. ໂທ້ ໂອ້ ເພິ່ນກຳລັງອັດທວນຢູ່ຕາມເບິ່ງເນາະ ຫຼືວ່າເຮັດສ່ວນທາງເທິງກ່ອນ. ໂອ້ຍ ເປັນຈັ່ງໃດລະອ້າຍ ຄືງຽບໄປແລ້ວ? ກຳລັງມ່ວນເມື່ອກີ້ນີ້. ໂອ້ຍ ນຶກວ່າມາພໍ້ບຸນໃຫຍ່ເນາະ ບຸນບັ້ງໄຟບໍ່ ພີ່ນ້ອງເອີຍ. ເພິ່ນຕີກອງກຸ້ມກອງຫາງ. ຮະ? ໂອ້ ບ້ານນາກອຍໂຄກນີ້ຊິມີບຸນມື້ອື່ນ ບຸນບັ້ງໄຟບໍ່ອ້າຍ? ວັດນີ້ບໍ່ມີບໍ່ຊັ້ນປີນີ້ເນາະ? ບໍ່ມີບໍ່? ຢ້ານປີໜ້າພຸ້ນແຫຼະ. ໂອ້ ອັນນີ້ບໍ່ ອັນວ່າອ້າຍຕົບເມື່ອກີ້ນີ້? ໂທ້ ພີ່ນ້ອງເອີຍເນາະ ກອງ ເພິ່ນເອີ້ນກອງ ກອງຫຍັງເກາະ? ກອງຫາງເນາະ. ມ່ວນເດ້ພີ່ນ້ອງເອີຍ. ແຍກໝົດແລ້ວ ເປັນສະຫຼອງ. ເອົາບາດດຽວເລີຍເນາະ. ໂທ້ ຊ່າງເພິ່ນຈັກຄົນເກາະນີ້? ເຈັດ. ໂທ້ ພີ່ນ້ອງເອີຍ ເພິ່ນເຮັດຂັ້ນຕອນໃດເກາະຕອນນີ້? ນີ້ແຫຼະ ອັດທວນນີ້ແຫຼະ. ໂອ້ ຕີໄມ້ ແລ້ວກະເອົາໄມ້ສະຫຼາອັດທວນເນາະ. ໂທ້ ພີ່ນ້ອງເອີຍ. ຊິຕໍ່ຕົວນີ້ແຫຼະ. ຕໍ່ໂຕນີ້ນີ້ຊິເຮັດແນວໃດ ເພິ່ນອອກແຜນການແບບໃດອ້າຍ? ຊິເທແຫຼະ. ເທແບບອັນນີ້ເລີຍ ແມ່ນ ແຕ່ວ່າໃຫ້ທາງລຸ່ມນີ້ໃຫ້ມັນເປັນກ້ອງຕາລາງ ແມ່ນ ອໍ ນຶກວ່າເທຂຶ້ນມາແຕ່ເທິງ ເອົາໄມ້ ເອົາເຫຼັກ ສານເຫຼັກ ອໍ ສານເຫຼັກແຫຼະ ໃສ່ຕຸກກະຕາ ໃສ່ຫຍັງ ໃສ່ຕຸກກະຕາຄ້ຳໄວ້ແຫຼະ ໃຫ້ມັນເປັນພື້ນເນາະ ແມ່ນ ນຶກວ່າເພິ່ນຊິກໍ່ພື້ນແລ້ວເຮັດດິນເຂົ້າເຕັມເລີຍ ບໍ່ແມ່ນເນາະ ອໍ ນີ້ຊິກໍ່ເປັນເທິງພີ້ ທາງນັ້ນນີ້ຊິກໍ່ເບິດເລີຍທາງນັ້ນເນາະ ໃສ່ວົງກົບ ໃສ່ວົງກົບ ແຕ່ຈົ່ງແຕ່ທາງນີ້ເນາະ ແມ່ນ ເປັນຄ້າຍໆກັບວັດບ້ານນາຄອງໄຜ່ພີ່ນ້ອງເອີຍ ແບບດຽວກັນຕາມເບິ່ງນີ້ເນາະ ຄືກັນນັ້ນແຫຼະ ປະມານນັ້ນ ແລ້ວກະຊິມີພະພຸດທະຮູບຢູ່ຫັ້ນ ແລ້ວກະ ແມ່ນ ເວລາຄູບາເພິ່ນກະຂຶ້ນໄປນັ່ງຢູ່ຫັ້ນເນາະ ແມ່ນແຫຼະ ອໍ ພີ່ນ້ອງເອີຍ ມື້ນີ້ອັນທາງຍ່າເພິ່ນຈຳກຸດຈຳວັດຢູ່ບໍ່ເຈົ້າ? ເພິ່ນໄປບຸນນັ້ນແຫຼະ ບຸນບ້ານນາກອຍໂຄກນັ້ນແຫຼະ ອໍ ເພິ່ນໄປພຸ້ນແລ້ວ ແມ່ນ ເພິ່ນບໍ່ຢູ່ຊ້ຳມື້ນີ້ເນາະ ມາໄປແລ້ວ ໂອ້ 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 ໂດຍ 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 ເອົ້າ ຊະພີ່ນ້ອງເອີຍເນາະ ບໍ່ເປັນຫຍັງເນາະ ພໍດີມື້ນີ້ທາງບ່າວຈັນວ່າຊິມາແຈ້ງທາງວັດເພິ່ນເນາະ ພໍດີມີຂ່າວດີມາມອບໃຫ້ພີ່ນ້ອງເອີຍ ມື້ນີ້ເນາະ ບໍ່ວ່າຊິເປັນແຮ່ຊາຍກັບປູນເດີ ໂດຍ ໂດຍ ໜ້າຊິເປັນມື້ອື່ນພຸ້ນແຫຼະ ຊັ້ນເພິ່ນຊິມາສົ່ງ ບໍ່ໄດ້ມາແລ້ວ ມື້ອື່ນບຸນ ຮະ ບໍ່ແມ່ນມື້ອື່ນ ມີໄປຢູ່ແລ້ວມື້ອື່ນນີ້ ເອົ້າ ໄປຫຼິ້ນບຸນເດ້ ອັນທາງພວກອ້າຍກໍບໍ່ມາມື້ອື່ນນີ້ ບໍ່ ແລ້ວຊາດສະບາຍ ຕິດໄປນີ້ນະ ສັດທາ ໄປຊ່ວຍເຫຼືອກັນ ເອົາກອງເອົາຫຍັງນີ້ໄປຊ່ວຍເຫຼືອກັນ ຊິໄດ້ໄປໃນມື້ແລງນີ້ ເພິ່ນກໍມາຕຽມກອງໄວ້ ບ້ານດຽວ ຕາຍຄັກສະບາຍນີ້ພີ່ນ້ອງເອີຍເນາະ ຄຳວ່ານັ້ນກະ ອັນທາງບ່າວຈັນໄດ້ນັດກັບອັນລົດເພິ່ນແຫຼະ ໃຫ້ເພິ່ນມາຖອກໄວ້ໂລດເນາະ ມາຖອກໄວ້ກໍໄດ້ ດຽວໃຫ້ເພິ່ນມາອັນໃຫ້ພອນນຳຫຼັງກໍໄດ້ເນາະ ໂດຍ ໂດຍ ເພາະວ່າຢ້ານເພິ່ນນັດກັນນີ້ເດ້ ມີແຕ່ໃຫ້ເພິ່ນມາຖອກມາຫຍັງ ແລ້ວເອົາປູນມາໄວ້ ແລ້ວກະມື້ໜ້າມື້ໃນ ແລ້ວໃຫ້ທາງຍ່າເພິ່ນກວດນ້ຳໃຫ້ເນາະ ໄດ້ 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 ສັກບໍ່ເປັນຫຍັງເນາະ ຖອກຂ້າງຫັ້ນແຫຼະ ຖອກວົງນີ້ກໍໄດ້ ໂດຍ ເອົາວົງໃດກໍອ້າຍ ບອກຈຸດໄວ້ກໍໄດ້ ໃກ້ໆນີ້ເນາະ ຊາຍແຮ່ຢູ່ນີ້ ແລ້ວກໍປູນກໍເອົາຂຶ້ນມາເທິງພີ້ເນາະ ປູນໂຕນໜຶ່ງພີ່ນ້ອງເອີຍ ທາງນີ້ກໍໄດ້ ເພາະວ່າມັນຈັ່ງບໍ່ໄດ້ຂົນໄກເນາະ ໂດຍ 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 ພີ່ນ້ອງເອີຍເນາະ ໂຕນີ້ໃຜເອົາມາ ບ່າວຕຽງ ມາວານນີ້ ຕອນແລງມາ ຈັກໂຕນກໍ ສອງໂຕນ ມື້ອື່ນອີກໂຕນໜຶ່ງພີ່ນ້ອງເອີຍ ປູນຂຽວເນາະ ປູນຂຽວຄືກັນນີ້ແຫຼະ ຂຽວກໍເປັນຫຍັງ ຂຽວກໍໄດ້ໝົດ ໂດຍ ໂດຍ ອັນທາງພໍ່ກຳລັງອັນວ່າມາມອບແຮ່ຊາຍຢູ່ບ້ານດົງໝາກຢາງ ກຳລັງຊິກັບເດີ ຄຳນັ້ນກໍຊິທັນ ກໍຊິໄດ້ອັນລົງໄປຮັບລູກເລີຍ ທັນຢູ່ຕິເນາະ ຍັງບໍ່ທັນໄດ້ເລີກຕິ ໃສສະອ້າຍ ມາລອງເບິ່ງຢູ່ຫັ້ນ ມັນເຄັ່ງ ມັນຫຍັງ ມັນສຽງມ່ວນຢູ່ບໍ່? ຕົບ ຕົບໃຫ້ເບິ່ງອີກຢູ່ ກໍສຽງມ່ວນແທ້ເມື່ອກີ້ນີ້ພີ່ນ້ອງເອີຍເນາະ ໄປເລັງບັ້ງໄຟມື້ອື່ນບໍ່? ອໍ ສັດທາດຽວກັນບໍ່? ບ້ານດຽວກັນບໍ່? ແມ່ນ ອໍ ບ້ານຕິດກັນ ສຳບ້ານດຽວ ມັນຕ້ອງມີເກນຳເດ້ເນາະ ແນວມາແລ້ວ ເກ ເກ ໂອ້ ມ່ວນເດ້ເນາະ ສຽງຂອງເພິ່ນພີ່ນ້ອງ ກອງຍາວເນາະ ເພິ່ນເອີ້ນເນາະ ກອງຫາງເນາະ ກອງຫາງ ກອງຫາງ ໜັງແທ້ເດ້ພີ່ນ້ອງເອີຍ ໜັງເພິ່ນເຮັດນີ້ເບິ່ງອ້າຍ ໂອ້ ມາແລ້ວ ພຸ້ນນ້ອຍມາແລ້ວ ຜູ້ ໂອ້ ໂຕນັ້ນອັນເປັນກອງຕຸ້ມບໍ່ໂຕນັ້ນ? ເພິ່ນກໍຊິເອົາມາອັນຢູ່ນີ້ບໍ່? ເຄັ່ງ ມານີ້ແຫຼະ ມາ ເພິ່ນເຄັ່ງເມຍ ຊ້ອມກ່ອນ ຊ້ອມຕີ ໄດ້ຊ້ອມແຫ່ແລ້ວມື້ອື່ນເນາະ ຊິຕອນແລງນີ້ແຫຼະ ຈະວ່າກໍໄປແຫຼະ ຄັກແຫຼະສະບາດນີ້ພີ່ນ້ອງເອີຍ ສົມມຸດວ່າ ໄປສະໜັບສະໜູນ ໃຫ້ມື້ອື່ນຊິໄປເຄຍນຳ ມາແລ້ວແຫຼະ ຢູ່ບ້ານນາກອຍໂຄກ ທາງມານີ້ເນາະ ເຮົາມາແຕ່ທາງມາ ໂດຍ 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 ເຫັນຢູ່ ເຫັນຢູ່ ມັນຢູ່ຂວາມືເນາະ ເຮົາມາແຕ່ຊະໂນ ຢູ່ຊ້າຍມື ໂດຍ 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 ເຮົາລົງໄປຂວາ ນາກອຍໂຄກ ໂອ້ ມີບຸນບັ້ງໄຟເດ້ມື້ອື່ນພີ່ນ້ອງເອີຍເນາະ ມາຫາກິນລາບຊີ້ນບໍ່ມື້ອື່ນນີ້ພີ່ນ້ອງເອີຍ. ຜູ້ເພິ່ນທາງນີ້ເພິ່ນກຳລັງດຶງຈ້ອງກັນຢູ່ພີ່ນ້ອງເນາະ ກຳລັງເອົາໄມ້ສະຫຼ້າຕີອັດທວນເນາະ. ອັນນີ້ບໍ່ ຂໍໂທດເດີ ເຮົາເບິ່ງຮູບຊົງເພິ່ນທາງນອກໄດ້ ເພິ່ນຊິບໍ່ມີອັນນັ້ນບໍ່ອ້າຍ? ບໍ່ໄດ້ມີອັນອີ່ຫຍັງຍອດໂຊຟາບໍ່ທາງເທິງ? ຈັ່ງວ່າແຫຼະ ມັນບໍ່ມີນີ້ກະ ມັນບໍ່ມີ ແຕ່ເກົ່າອັນສາລາວັດ ຫຼືວ່າສາລາໂຮງທຳນີ້ ມັນກໍຕ້ອງມີ ມີແລ້ວວ່າແຕ່ເກົ່າເນາະ ສາມ ຫຼືວ່າເຈັດ ຫຼືວ່າຫ້າເນາະ. ແຕ່ວ່າງົບຍັງບໍ່ທັນມີກໍຄ່ອຍໄປນະ ເຮັດໄປນຳຫຼັງນັ້ນນະ. ອັນນັ້ນໄວ້ວ່າກັນນຳຫຼັງອັນນັ້ນເນາະ ເພາະວ່າເຫັນເພິ່ນກໍ່ຕິດເລີຍນະພີ່ນ້ອງ ກໍເລີຍ ເອົ້າ ເພິ່ນບໍ່ໄດ້ໃສ່ບໍ່ວະ ຢາກຖາມຢູ່ເນາະ. ວ່າກັນວ່າບາງເທື່ອກໍຄັນມີຕົວນັ້ນແລ້ວກໍເຮົາເຮັດບຸນ ແລ້ວກໍຕໍ່ຍອດຕໍ່ຫຍັງຂຶ້ນໄປເລີຍ. ເຮົາຕັດເອົາໃໝ່ເນາະ ເຮົາເອົານັ້ນໃໝ່ວ່າຊັ້ນຊະ. ຜູ້ ນ້ອງໆເພິ່ນຫາມາແລ້ວພີ່ນ້ອງ. ມາພີ່ ເອົາມາ ມາ ຈູ້ ຈູ້. ກະເຫັນທາງແມ່ໃຈດີ ທາງບ່າວຈັນເພິ່ນກໍວ່າຢາກຈັບຈອງຢູ່ ຖ້າວ່າມີຍອດໂຊຟາ ເພິ່ນວ່າຈອງໃຫ້ແມ່ແດ່ເດີ ອັນຍອດໜຶ່ງວ່າຊັ້ນພີ່ນ້ອງເອີຍເນາະ. ກະຈັກຊິລາຄາສ່ຳໃດກໍຍັງບໍ່ຮູ້ເນາະ. ໂທ້ ເອົ້າ ອັນມາລອງເບິ່ງຢູ່ ມັນເຂົ້າກັນຢູ່ບໍ່? ຊ້ອມ ຊ້ອມ ຊ້ອມ. ໂອ້ ພີ່ນ້ອງເອີຍເນາະ ນັກຮຽນເດ້ນີ້. ຕີເປັນຢູ່ບໍ່ເຈົ້າກັບບັກຫຼ້າ? ຮະ? ບໍ່ເປັນປານໃດ. ເອົາ ມາລອງໃຫ້ເບິ່ງແດ່ ມາລອງອ້າຍເບິ່ງແດ່ບາດໜຶ່ງໄວ້. ແລ້ວຊາດບາດນີ້ເນາະ ບໍ່ໄດ້ຊ້ຳເດີອັນນີ້. ມາແລ້ວແມ່ ເນາະ ແລ້ວກັນບາດນີ້. ເອົາ ພີ່ນ້ອງເອີຍເນາະ ກະມື້ນີ້ມາແຈ້ງຂ່າວດີໄວ້ສາກ່ອນກໍໄດ້ເນາະ. ມື້ອື່ນພຸ້ນແຫຼະຊິໄດ້ອັນວ່າເດີນຂະບວນມາມອບໃຫ້ແຮ່ຊາຍປູນ ພີ່ນ້ອງເອີຍເນາະ. ປູນໂຕນໜຶ່ງ ຊາຍລົດໜຶ່ງ ແລ້ວກະຫີນລົດໜຶ່ງເນາະ. ເອົ້າ ມາເຂົ້າກັນເບິ່ງຢູ່ຈັກບາດ ໄວໆໆ ມັນຊິໄດ້ກິນອັນວ່າຊີ້ນຄວາຍນຳຢູ່ບໍ່ມື້ອື່ນນີ້ເຮີ? ມັນບໍ່ມີອັນນັ້ນບໍ່? ບໍ່ມີແນວຕີບໍ່? ມັນກະຊອດເດີເນາະ ເອົານີ້ຕີເນາະ. ຫາມ ຫາມ ດັງແທ້ນີ້ພີ່ນ້ອງເອີຍ. ເອົາມ່ວນໆ ເອົາມ່ວນໆ ຈັກບາດເດີ. ບໍ່ເປັນ ແລ້ວຄັນບາດນີ້. ເອົາມາໃກ້ໆກັນ ມາໃກ້ໆກັນ ມາລອງຢູ່ ບາດໜຶ່ງ ບາດໜຶ່ງ. ອ້າຍຊິກັບປາດໄດ້ນີ້. ຮຶບ ເລີ່ມ ຮຶບ. ລະວັງໄມ້ດຸດໃສ່ຫົວກັນເດີພວກຫຼາເອີຍ. ໂອ້ ຈັກສຽງອີ່ຫຍັງອີ່ຫຍັງບາດພີ່ນ້ອງ. ຕ້ອງມີເກນຳເນາະ ເກນຳ ດຽວມັນຈະເຂົ້າ. ເອົ້າ ຄັກແຫຼະ ຄັກໆເນາະ. ຂອບມົກຂອບໃຈຫຼາຍໆ ພວກຫຼ້າ. ມື້ອື່ນໄດ້ພໍ້ກັນຢູ່ພຸ້ນເນາະ ມື້ອື່ນເນາະ. ແຫ່ນຳກັນເດີມື້ອື່ນເດີ ໄຟລ້ານໄຟແສນ. ໂອ້ ກ້ອງໄດ້ຕີມາເດ້ພວກນັ້ນ ພີ່ນ້ອງເອີຍເນາະ. ອັນນັ້ນເພິ່ນ ຊັ້ນອ້າຍ ອັນນັ້ນເມືອປາກ່ອນເດີ ນ້ອງເມືອປາກ່ອນມື້ນີ້ເດີ ອ້າຍເດີ. ມື້ອື່ນຊິເອົາມາໃຫ້ເດີ. ມາບໍ່ນັ້ນຊ້ຳ ພີ່ນ້ອງເອີຍ ລົດເພິ່ນບໍ່ວ່າງມື້ນີ້ກໍໄດ້. ເນາະ ມ່ວນ ພີ່ນ້ອງເອີຍ. ທາງອ້າຍ ອັນນີ້ເພິ່ນໄປແຫ່ບັ້ງໄຟບໍ່ມື້ອື່ນອ້າຍ? ມື້ອື່ນໄປ ມື້ອື່ນ. ໂອ້ ຊິມາກິນລາບຊີ້ນນຳມື້ອື່ນເດີ. ໂດຍ ໂດຍ ໄປຊະພີ່ນ້ອງເນາະ ກະມາແຈ້ງຂ່າວບຸນ ທາງບ່າວຈັນມີສະພານບຸນເນາະ ມາແຈ້ງວັດບ້ານຂອງສາວແຕ໋ວນີ້ແຫຼະພີ່ນ້ອງເອີຍ. ຜູ້ ທາງສາວແຕ໋ວເພິ່ນກໍປັດເຮືອນວາບໆຢູ່ທາງນັ້ນພີ່ນ້ອງເອີຍເນາະ. ມື້ອື່ນຊິມາຫາກິນລາບຊີ້ນນຳເດີສາວແຕ໋ວເດີ. ມີຊີ້ນຢູ່ບໍ່ມື້ອື່ນ? ໂທ້ ອະນາໄມເຮືອນຊານຢູ່ທາງນັ້ນ ພີ່ນ້ອງເອີຍ ເບິ່ງເນາະ. ສະບາຍດີເດີ. ອ້າຍເນາະ ອັນຄູບາເພິ່ນບໍ່ຢູ່ບ້ານຊ້ຳມື້ນີ້ ພີ່ນ້ອງເອີຍເນາະ. ສຳລັບທາງສາວແຕວເພິ່ນນີ້ກໍມີຂ່າວໆແບບເຮືອນໃຕ້ຕິດແຖບອັນນີ້ແຫຼະ ພີ່ນ້ອງເອີຍເນາະ. ນີ້ເຮືອນຕິດແຫຼນ ແບນຕິດເຮືອນ ກະອົດອອມເອົາກັນໄດ້ ພີ່ນ້ອງເອີຍເນາະ. ຄັບທີ່ຢູ່ໄດ້ຄັບໃຈມັນກະຍາກໄດ໋ ພີ່ນ້ອງເອີຍ ເພິ່ນວ່າເນາະ. ເອົ້າ ມື້ນີ້ກະຕ້ອງຂໍຂອບອົກຂອບໃຈ ຂອບບຸນຂອບຄຸນທາງພໍ່ລຸງຕຸ້ຍກັບແມ່ປ້າລອນ ພີ່ນ້ອງເດີເນາະ ແລ້ວກະທາງອ້າຍ ແລ້ວກະອ້າຍກີເຫຼືອງ ພີ່ນ້ອງເອີຍເນາະ ອ້າຍກີເຫຼືອງ ໄຊຈະເລີນສຸກ ພີ່ນ້ອງເນາະ. ກະຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເນາະ ທີ່ມອບໝາຍໃຫ້ທາງລູກໄດ້ເປັນສະພານບຸນເນາະ. ກະບໍ່ມີຫຍັງຕອບແທນເດີເນາະ ມີແຕ່ຄຳຂອບອົກຂອບໃຈ ຂອບບຸນຂອບຄຸນນີ້ແຫຼະ ພີ່ນ້ອງເອີຍເນາະ. ສາທຸບຸນນຳຫຼາຍໆ ຂໍໃຫ້ໄດ້ຜົນບຸນນີ້ເນາະ ຂໍໃຫ້ກັບຄືນ ພີ່ນ້ອງເອີຍ ຫາພໍ່ລຸງແມ່ປ້າແລະອ້າຍ ທານມາສ່ຳໃດເນາະ ກໍຂໍໃຫ້ໄຫຼຄືນຕາວເນາະ ຮ້ອຍເທົ່າພັນເທົ່າເດີ ສາທຸພີ່ນ້ອງເນາະ. ເອົາ ສຳລັບມື້ນີ້ທາງບ່າວຈັນຂໍຈົບຄລິບພຽງສ່ຳນີ້ກ່ອນ ພີ່ນ້ອງ ເຈີກັນໃໝ່ຄລິບໜ້າເນາະ. ຄລິບນີ້ໄປກ່ອນ ສະບາຍດີເບິດສູ່ຄູ່ສູ່ຄົນ ໄປ.